ນເຮົາຕ້ອງສຽບໄຟ ສຽບໄຟກ່ອງລະມອດ ມອດກ່ອງ ມອດເຫຼັກ ແລ້ວກໍສຽບໄຟປະໄວ້ເນາະ ໄຟຈະບໍ່ເຂົ້າ. ວິທີການສຽບສາຍເຮົາຈະສົ່ງໃຫ້ທາງຂໍ້ຄວາມ. ຍົກຕົວຢ່າງ ຕະກຸນອິນໂຟແຊັດ ໄທແຊັດ ໄອເດຍແຊັດ ແລ້ວກໍ GMM-SAT ເນາະ. ຕະກຸນທີ່ລົງທ້າຍດ້ວຍແຊັດນີ້ຈະແມ່ນໃຊ້ສາຍ ຈະຕໍ່ສາຍຄືກັນເນາະ. ຍົກຕົວຢ່າງ ຫົວມາກຕົວນີ້ແມ່ນເບິ່ງແຂ້ວນີ້ ສັງເກດເບິ່ງແຂ້ວ ມັນຈະມີແຂ້ວ ແລ້ວກໍລົງມາໂຕເຊັກເບິ່ງໄດເວີນີ້ ແລ້ວກໍເບິ່ງໄດເວີເອັກເຊັນເຈີນີ້ ມັນຈະມີໄດເວີ USB ພອດ ວ່າຖືກພອດໃດເນາະ ກໍຄລິກສອງ ມັນຈະຢູ່ໂຕສຸດທ້າຍ ຄືໂຕທີ່ເຮົາສຽບນີ້ມັນຈະຖືກພອດທີສີ່ເນາະ ພອດທີສີ່ ພອດທີສີ່. ດັ່ງນັ້ນ ເວລາອັບເຮົາກໍຈະອັບເດດ ຄລິກແລ້ວມັນເຊື່ອມໄປ ແລ້ວກໍເລືອກຫາໂປຣແກຣມທີ່ເຮົາຈະອັບເດດ ເຮົາຈະເອົາໃຫ້ ສົ່ງໄປໃຫ້ ມັນຈະມີໄອເດຍແຊັດກັບອິນໂຟແຊັດ ກໍເລືອກເອົາອິນໂຟແຊັດ ຕົວນີ້ກໍຕິກເອົາ EROM 1.1 ນີ້ ແລ້ວຕົວນີ້ຕົວທີ່ສຳຄັນນີ້ ພອມນີ້ ຕາມທີ່ເຮົາເຊັກເບິ່ງໄດເວີເນາະ ມັນຢູ່ພອດທີສີ່ເນາະ ແລ້ວກໍຕິກເອົາພອດທີສີ່ ຈາກນັ້ນກໍໃຫ້ກົດເນັກ ແລ້ວກໍເປີດເຄື່ອງ ເປີດເຄື່ອງ. ຫຼັງຈາກທີ່ເປີດເຄື່ອງເນາະ ຕົວ USB ຕົວນີ້ຈະທຳງານ ແລ້ວເຄື່ອງມັນຈະລິ້ງຫາກັນ ໂອໂຕ້ຈະແລ່ນແບບນີ້ໃຫ້ ແລ່ນຈົນຮອດ 100% ສອງຮອບ ສອງຮອບກໍຖືວ່າເສັດ ເຮັດທຳການທີ່ການອັບເນາະ ເຮັດການອັບເດດເຮົາ. ບໍ່ມີຫຍັງຍາກ ງ່າຍໆເນາະ. ມີແຕ່ຄິດເຖິງ ມີແຕ່ຄິດເຖິງ ຢາກໃຫ້ເທີໄດ້ຢູ່ຕົງນີ້ ຕົວນີ້ຕ້ອງກົດນີ້ໄປ. ຂັ້ນຕອນນີ້ເປັນຂັ້ນຕອນສຸດທ້າຍ ຮອດ 100% ແລ້ວກະຖືວ່າຈົບ. ກ້ອງກໍກັບມາເບິ່ງຄືເກົ່າ.